ຮາຍ ສະບາຍດີ ສະບາຍດີ FC ທຸກຄົນເດີ ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ນີນາກັບນ້ອງສາວຊິພາກັນເຂົ້າໄປໃນເມືອງ ຊິເຂົ້າໄປໄຊຍະ ໄປຊື້ຂອງໃຊ້ ແລ້ວກະຂອງກິນໃຫ້ແມ່ ເພາະວ່າໝົດແລ້ວນີ້ ຊິໄປຊື້ຢູກຊື້ຢາແພມເພີດ ແລ້ວກະຂອງຄົບຂອງກິນຕ່າງໆເນາະ. ມື້ນີ້ແດດຮ້ອນແທ້ຮ້ອນວ່າ ຊິພາກັນໄປສອງຄົນກັບນ້ອງສາວ ໄດ້ເອົາລົດຈັກຂີ່ໄປ. ຈາກບ້ານໄປຫາໃນເມືອງກະໃຊ້ເວລາປະມານ 1 ຊົ່ວໂມງ ເພາະວ່າທາງບໍ່ດີ ແຕ່ວ່າຄັນນີນາກັບນ້ອງສາວຂັບກະເກືອບ 2 ຊົ່ວໂມງ ເພາະວ່າບໍ່ລື່ນຫົນທາງແດ່ຫັ້ນນະເນາະ ແດດຮ້ອນແທ້ຮ້ອນວ່າ. ມື້ນີ້ອາກາດຮ້ອນຫຼາຍທຸກຄົນເອີຍ ຢູ່ເຮືອນນະຮ້ອນເອົາແທ້ເອົາວ່າ ຍາມຮ້ອນກະຮ້ອນອີ່ຫຼີເດ້ ຍາມໜາວກະໜາວອີ່ຫຼີ ຢູ່ບ້ານນະ ຕິດນ້ຳຕິດພູເຂົາເນາະ ຍາມຮ້ອນກະຮ້ອນແທ້ຮ້ອນວ່າ. ມາລົດຈັກຄັນນີ້ໄປ. ຮ້ອນໄດ້ ພາກັນນຸ່ງເສື້ອສີດຳໝົດ ສີດຳແຮງມາດູດຄວາມຮ້ອນ. ບ່ອນນີ້ຫັ້ນເປັນຖະໜົນທາງຫົວບ້ານເນາະ ເປັນທາງອອກໄປສູ່ໃນເມືອງ. ຫົນທາງຈາກໃນເມືອງມາຮອດບ້ານກໍຈະເປັນທາງແດງແບບນີ້ແຫຼະ. ຊ່ວງນີ້ເປັນລະດູແລ້ງ ເປັນລະດູທີ່ບໍ່ມີຝົນນະ ຫົນທາງກໍຈະໄປໄດ້ມາໄດ້ສະດວກຢູ່ ພຽງແຕ່ວ່າຂີ້ຝຸ່ນຫຼາຍຊື່ໆນະ. ແຕ່ຖ້າວ່າເປັນຊ່ວງລະດູຝົນລະ ໂອ້ຍ ໄປຍາກໜ້ອຍໜຶ່ງເນາະ. ທາງກໍຈະມື່ນ ແລ້ວກໍມີແຕ່ຂີ້ຕົມ. ຖ້າເປັນລົດນ້ອຍ ລົດຕ່ຳ ລົດເກັງນີ້ເຂົ້າມາກໍຍາກໆແດ່ ລົດຈັກໄປກໍຍາກໆຄືກັນເນາະ ຕ້ອງເປັນລົດສູງໆນະ. ນີນາກໍບໍ່ຄ່ອຍຢູ່ບ້ານ ປົກກະຕິກໍຈະເຮັດວຽກຢູ່ໃນເມືອງ ຢູ່ວຽງຈັນພຸ້ນແຫຼະ ແຕ່ວ່າແມ່ຫັ້ນປະສົບອຸບັດຕິເຫດ ແລ້ວກະກະດູກສະໂພກຫັກ ກໍເລີຍຈຳເປັນໄດ້ກັບມາບ້ານ ມາດູແລເບິ່ງແຍງເພິ່ນ ກໍຊິໄດ້ຢູ່ດົນໄດ້ໜ້ອຍໜຶ່ງແຫຼະ. ປົກກະຕິມາບ້ານກະອາທິດໜຶ່ງສອງທິດກໍຊິໄດ້ກັບໄປເຮັດວຽກແລ້ວ ແຕ່ວ່າດຽວນີ້ກໍກັບມາດົນ ກໍເລີຍວຽກກໍບໍ່ໄດ້ເຮັດແລ້ວເນາະ ກໍເລີຍວ່າມາຢູ່ດູແລເພິ່ນແຫຼະ ສ່ຳເພິ່ນຫາຍດີພຸ້ນແຫຼະ ຈັ່ງຊິກັບໄປຊອກຫາວຽກເຮັດງານທຳຄືເກົ່າ. ຊ່ວງນີ້ກໍຢູ່ບ້ານໄປກ່ອນ. ໃນເມືອງກະດົນໆເຂົ້າໄປເທື່ອໜຶ່ງ ຖ້າວ່າຂອງກິນໝົດແລ້ວກໍໄດ້ເຂົ້າໄປຊື້ມາສະຕັອກໄວ້ ອອກໄປເທື່ອໜຶ່ງກໍໝົດຫຼາຍເຕີບ ໂອ້ ເປັນ 8 ແສນ 9 ແສນ ເປັນລ້ານກີບ ພໍໄດ້ອອກໄປເທື່ອໜຶ່ງນະ ເພາະວ່າບ້ານຢູ່ໄກເດ້. ຈາກບ້ານໄປຫາໃນເມືອງກະຂັບລົດກະເປັນຊົ່ວໂມງປາຍພຸ້ນ ຕົວເອງບໍ່ເລີນທາງເດ້ ກະໃຊ້ເວລາເກືອບ 2 ຊົ່ວໂມງ ຫົນທາງບໍ່ດີ. ກໍເລີຍວ່າດົນໆອອກໄປຊື້ເທື່ອໜຶ່ງ ຊື້ມາໄວ້ຫຼາຍໆໂລດເນາະ ເພາະວ່າຊ່ວງນີ້ແມ່ເພິ່ນພັກຟື້ນ ກິນຫຍັງກໍບໍ່ຄ່ອຍໄດ້ນະ ອັນໃດກໍໄດ້ຄຳເບິດ. ບ່ອນນີ້ຫັ້ນເປັນເຂື່ອນເດີ ເປັນເທິງເຂື່ອນນ້ຳຫົງ ຢູ່ທາງລຸ່ມພຸ້ນຈະມີເຂື່ອນນ້ຳຫົງແຫ່ງໜຶ່ງ ເຂື່ອນນ້ອຍ ກໍເລີຍວ່າມີນ້ຳໃຫຍ່ເດັ່ນໜຶ່ງເນາະ. ຍອມຮັບເລີຍວ່າການເດີນທາງຢູ່ປະເທດລາວ ໂດຍສະເພາະຢູ່ໄຊຍະ ຢູ່ບ້ານທິບເຂົ້າໄປຫາໃນເມືອງນັ້ນ ບໍ່ຄ່ອຍສະດວກສະບາຍຫຼາຍ ເປັນການລຳບາກຫຼາຍເນາະ. ເຂົ້າໄປເທື່ອໜຶ່ງນີ້ ໂອ້ຍ ຂັບລົດໄປກໍປວດຄີງ ມັນເລີຍກັບມາຮອດເຮືອນນະ ເຈັບຕົນເຈັບຕົວໝົດ ມີແຕ່ຂຸມ ມີແຕ່ໝາກຫີນ. ທາງກໍຈະມີທາງແດງແດ່ ທາງໝາກຫີນແດ່ ເຂດນີ້ກໍຈະປູຫີນ. ດຽວນີ້ມາຮອດໄຊຍະແລ້ວເດີ ພາກັນມາແວ່ກິນເຂົ້າປຸ້ນກ່ອນເນາະ ແລ້ວກໍຊິອອກໄປຕະຫຼາດຕໍ່. ນີ້ກໍໄດ້ເຄີຍ ກ່ອນມັນອາຍເດີ ຂອງມັນຫຼົງ. ຕອນເຂົ້າປຸ້ນເຄື່ອງໜັງ ແມ່ເພິ່ນໃສ່ອັນນັ້ນ ມີໂກໂກ້ໄວ້ຂອງກິນ. ທຸກຄົນຫິວເຂົ້າ ບໍ່ໄດ້ກິນເຂົ້າແຕ່ເຊົ້າ ຮອດພີ້ກໍດີຈັກໂມງລະ? 1 ໂມງ. 1 ໂມງ ເຮົາໄດ້ກິນເຂົ້າເຊົ້າ. ອອກຈາກບ້ານມາຕອນຈັກໂມງວະ? 11 ໂມງຕິເບາະ? ບໍ່ 11 ໂມງ. 11 ໂມງ ມາຮອດພີ້ຈັກໂມງ? 12 ໂມງ. ຊົ່ວໂມງປາຍເນາະ. ແຕ່ຂີ່ປົກກະຕິ ບໍ່ໄດ້ຂີ່ໄວ ເພາະວ່າທາງບໍ່ດີ. ຂະໜົມທອດ ຮ້ານເພິ່ນເປີດມາດົນຫຼາຍປີແລ້ວ ໂອ້ ໄດ້ 10 ປາຍປີແລ້ວເນາະ. ເຄີຍມາກິນຕັ້ງແຕ່ປີ 2015 ພຸ້ນນະ ມາກິນເຂົ້າປຸ້ນຮ້ານນີ້ນະ. ອັນນີ້ເປັນເຂົ້າປຸ້ນ ເຂົ້າປຸ້ນນ້ຳແຈ່ວ ເຂົ້າປຸ້ນນ້ຳແຈ່ວເນາະ. ເຄື່ອງໃນເຮົາເລືອກເອົາ ເຮົາຢາກໄດ້ອັນໃດກໍໄດ້. ຕອນເທົ່າໃດນີ້ເຄື່ອງໃນນະ? ຕອນລະ 10 ຕອນລະ 10 ພັນ. ເອົາລວມກັນຕິເຮົານະ. ເອົາລວມກັນກໍໄດ້. ເປັນເຄື່ອງໃນໝູເດີ. ຜູ້ໃດມາໄຊຍະກໍມາແວະໄດ້ເດີ ຢູ່ອັນ ເຂົ້າປຸ້ນຮ້ອນກໍມີ ມື້ອື່ນມີ ມື້ນີ້ ສີ່ແຍກອັນສີມົງຄຸນແມ່ນບໍ່ນີ້ນະ? ສີ່ແຍກວັນນິກອນ ວັນນິກອນ ສີ່ແຍກວັນນິກອນ ສີມົງຄຸນເນາະ. ຮ້ານເພິ່ນຈະຢູ່ແຄມທາງນີ້ ເຂົ້າປຸ້ນແຊບ. ປີ 2015-16 ກໍມາກິນຮ້ານເຂົ້າປຸ້ນນີ້. ຜັກກັບນີ້ກໍຈະມີຜັກກະຫຼ່ຳປີ ຖົ່ວງອກ ແລ້ວກໍໜໍ່ໄມ້ເນາະ ສະຫຼັດ ເພື່ອທ່ານກໍຈະປາດໃຫ້. ພາກັນກິນເຂົ້າຫາກັນແລ້ວ ດຽວນີ້ຊິອອກໄປອັນ ເຮັດບັດປະຈຳໂຕນຳເນາະ ຊິໄປຖາມ ເພາະວ່າບັດປະຊາຊົນຫັ້ນໝົດອາຍຸແລ້ວ ແລ້ວກໍຊິໄປສະໜາມບິນນຳ ຊິໄປຖາມອັນເລື່ອງເອົາແມ່ຂຶ້ນຍົນໄປວຽງຈັນເນາະ ເພາະວ່າຢູ່ບ້ານນີ້ກໍຢູ່ດົນແລ້ວ ແລ້ວບາດແຜເພິ່ນກໍຍັງບໍ່ດີເທື່ອ ແລ້ວຢາກເອົາໄປວຽງຈັນ ຢູ່ບ້ານກໍຄືວ່າແຫຼະ ມັນບໍ່ສະດວກ ອີ່ຫຍັງຕ່າງໆກໍບໍ່ຄ່ອຍສະດວກ ກໍເລີຍວ່າຊິພາກັນເອົາລົງໄປວຽງຈັນ ແລ້ວຊິໄປຖາມອັນເຄື່ອງບິນເບິ່ງວ່າອີ່ແມ່ຂຶ້ນໄດ້ບໍ່ ເພາະວ່າເຄີຍຖາມເຂົາເຈົ້າແລ້ວວ່າ ຄັນນັ່ງບໍ່ໄດ້ຫັ້ນນະ ມັນບໍ່ມີບ່ອນນອນ ເລີຍຊິໄປຖາມເບິ່ງວ່າໄດ້ບໍ່ເນາະ ຊິໄປສອງສາມບ່ອນນີ້ ໄປຊື້ຢານຳ ແລ້ວກໍໄປອັນສະໜາມບິນ ແລ້ວກໍຊິໄປເຮັດບັດປະຈຳໂຕ ແລ້ວກໍຊິໄປຊຸບເປີມາເກັດ ດຽວຊິອອກໄປກ່ອນ. ດຽວນີ້ກໍພາກັນມາແວະຊຸບເປີມາເກັດເນາະ ພາກັນໄປເບິ່ງເຄື່ອງຂອງໃຊ້ ແລ້ວກໍຂອງຢູ່ຂອງກິນເນາະ ເພາະວ່າບ່ອນນີ້ຈະເປັນຊຸບເປີມາເກັດໃຫຍ່ເນາະ. ດຽວເຮົາເຂົ້າໄປເບິ່ງທາງໃນກັນເລີຍວ່າມີຂອງຫຼາຍບໍ່. ດຽວນີ້ກໍເຂົ້າມາຮອດທາງໃນແລ້ວ ຂອງຫຼາຍຢູ່ເດີ ຊຸບເປີມາເກັດນີ້ນະ. ດຽວພາກັນໄປເລາະກ່ອນວ່າຊິຊື້ຫຍັງແດ່ເນາະ ວ່າຊິໝົດສ່ຳໃດມື້ນີ້ນະ. ຊື້ກາເຟເນາະ. ຫຼັງຈາກຊື້ຂອງແລ້ວກໍມາແວະຮ້ານຂາຍຢາ ມາເບິ່ງຢາ ຊື້ໄປໃຫ້ແມ່ເນາະ ຢາກິນດີຫວັດດີກະດູກ ປວກກະດູກອີ່ຫຍັງຕ່າງໆນະ. ມັນມີອັນນີ້ເປັນພາຍໃນເມືອງ ໜ້າຕະຫຼາດໄຊຍະ. ກຳລັງຊິພາກັນໄປອັນສະໜາມບິນເນາະ ໄປຖາມເຂົາເຈົ້າ ແລ້ວກໍຊິກັບບ້ານເລີຍ. ເຮົາມາອັນຮ້ານຖ່າຍຮູບ ທີ່ວ່າຈະຖ່າຍຮູບເຮັດບັດປະຊາຊົນນະ ເຂົາເຈົ້າວ່າອັນເຮັດບັດປະຊາຊົນຊ່ວງນີ້ຫັ້ນປິດຊົ່ວຄາວ 2-3 ເດືອນແລ້ວບໍ່ໄດ້ເຮັດນະ ກໍເລີຍວ່າບໍ່ໄດ້ເຮັດຊ້ຳເນາະ. ໝົດອາຍຸກະບໍ່ເປັນຫຍັງ ໃຊ້ພາສະປອດແທນກະໄດ້. ໄປກ່ອນ. ດຽວນີ້ກໍມາຮອດສະໜາມບິນໄຊຍະບູລີເນາະ ອັນນີ້ເປັນຫ້ອງການເຂົາເຈົ້າ. ນ້ອງສາວກຳລັງໄປເຄາະປະຕູ ຖາມເບິ່ງວ່າມີຄົນຢູ່ບໍ່. ດຽວນີ້ນ້ອງສາວກຳລັງລົມກັບເຂົາເຈົ້າຢູ່ວ່າ ແມ່ສາມາດຂຶ້ນນັ່ງຍົນໄດ້ບໍ່ຫັ້ນນະ ເນື່ອງຈາກວ່າແມ່ນັ່ງດົນບໍ່ໄດ້. ແຕ່ວ່າຈາກໄຊຍະໄປຫານະຄອນຫຼວງວຽງຈັນໃຊ້ເວລາພຽງ 45 ນາທີກໍຮອດແລ້ວ. ບ່ອນນີ້ກໍຈະເປັນເດີ່ນຍົນເນາະ ຍົນຈະເປັນຍົນນ້ອຍ ຈະມີທຸກມື້ເລີຍ ຕັ້ງແຕ່ຈັນຮອດທິດ ຈາກອັນໄຊຍະໄປຫານະຄອນຫຼວງວຽງຈັນ ມີທຸກມື້ ປະມານບ່າຍ 2 ໂມງອອກ. ດຽວນີ້ກັບມາຮອດເຮືອນແລ້ວເດີທຸກຄົນເດີ. ເມື່ອຍແທ້ເມື່ອຍວ່າເນາະ ມາຮອດພີ້ກະ 5 ໂມງ ໄປຖາມອັນສະໜາມບິນເຂົາເຈົ້າຫັ້ນນະ ວ່າຂຶ້ນໄດ້ ແຕ່ວ່າຕ້ອງປະສານຫາເຂົາເຈົ້າອີກເທື່ອເນາະ ວ່າອັນນັ່ງຫັ້ນນະ ເພາະວ່າອີ່ແມ່ລາວຍັງນັ່ງບໍ່ໄດ້ເທື່ອເນາະ ມີແຕ່ນອນ ແຕ່ວ່າຕັ້ງນັ່ງຫັ້ນມັນກະອັນແອ່ນບໍ່ໄດ້ຫຼາຍເນາະ. ລອງຖາມເບິ່ງກ່ອນວ່າຊິເປັນຈັ່ງໃດ. ມາຮອດບ້ານຮອດເຮືອນແລ້ວ ຊິເຮັດວຽກຢາວວຽກເຮືອນກ່ອນເນາະ. ຄລິບນີ້ກໍພໍກັນເທົ່ານີ້ ໄວ້ເຈີກັນຄລິບໃໝ່. ບາຍ.